ສະບາຍດີພໍ່ແມ່ພີ່ນ້ອງປ້ອງປາຍເໝິດສູ່ຜູ້ສູ່ຄົນ. ມື້ນີ້ສາວພອນເອງກໍຊິພາມາເລາະສວນ. ນີ້ຄືສວນຜັກທີ່ປູກເອງກັບມືເລີຍ. ຜັກທຳມະຊາດ ມີໝາກຖົ່ວ ໝາກເຂືອພຸ້ນນະ. ໝາກເຂືອກຳລັງເປັນດອກ. ຊິພາເລາະສວນເດີ ປູກແບບທຳມະຊາດ ຢູ່ກິນແບບທຳມະຊາດບ້ານເຮົາເນາະ ຕາມຊຸມຊົນເຂດນະບົດ. ນີ້ເລີຍ ນີ້ກໍຈະເປັນໝາກເຂືອ ນີ້ກໍຈະເປັນຫອມບົ່ວ ໝາກເຜັດ ປູກເອງສົດໆຈາກສວນເລີຍ ປູກແບບທຳມະຊາດ. ນີ້ຈ້າ ໝາກເຂືອໜ່ວຍໃຫຍ່ໆ ກຳລັງເປັນ ເປັນດົກແທ້ດົກວ່າ ແຕ່ລະຕົ້ນຫັ້ນນະ ຫ້ອຍສະຫຼາດ ຫ້ອຍຍຸມໆຍາງໆຢູ່. ມີໝາກຖົ່ວ ໝາກເຂືອ ໝາກເຜັດ ຫອມບົ່ວໃບ ຫອມປ້ອມ ແຕ່ວ່າເຮົາໄຖເອົາແຕ່ສ່ຳນີ້ ອອນຊອນພຸ້ນນະ. ໝາກເຂືອຫ້ອຍສະຫຼາດຢູ່ ຢູ່ກິນຕາມທຳມະຊາດແນວນີ້ແຫຼະ ຊີວິດຂອງຊົນນະບົດເຮົາ ພີ່ນ້ອງເອີຍ. ນີ້ໝາກເຜັດກໍໄດ້ ຕາອອນຊອນບໍ່ພີ່ນ້ອງ? ໃຜອອນຊອນມາເບິ່ງນຳກັນເດີ. ມີທັງຕົ້ນໝາກນາວກໍກຳລັງຊິເປັນໝາກ.